ມາແລ້ວ ຕຸ້ຍກົມອຸຍລຸຍເລີຍ. ໂອ້ ມາອີກແລ້ວ ມາອີກແລ້ວ. ມື້ນີ້ແບ່ງກັນພີ່ນ້ອງ ແບ່ງກັນຫາ. ສະບາຍດີພີ່ນ້ອງ ສະບາຍດີທຸກຄົນ. ມື້ນີ້ພາພີ່ນ້ອງມາຫາປາອີກແລ້ວພີ່ນ້ອງ ຢູ່ຈຸດເກົ່າ ຢູ່ບ່ອນເກົ່າ ແຕ່ວ່າມື້ນີ້ຈະປ່ຽນແຜນ ບໍ່ໄດ້ມາຫາແບບອັນນະ ມື້ກ່ອນເນາະພີ່ນ້ອງ. ມື້ນີ້ຊິມາລຸ້ນເບິ່ງປາຂາວເບິ່ງພີ່ນ້ອງ ລຸ້ນເບິ່ງປາຂາວຢູ່ວັງທາງເທິງເບິ່ງ ບາງເທື່ອມີໂຕໃຫຍ່ ແຕ່ວ່າເລື່ອງປານີ້ບໍ່ແນ່ນອນດອກພີ່ນ້ອງເອີຍ. ກ່ອນອື່ນເບິດນະ ເອົາພໍໄດ້ກິນຊະກ່ອນ ຢ່າເພີ່ມວ່າໂຕໃຫຍ່. ດຽວໄປລຸ້ນເບິ່ງນຳກັນພີ່ນ້ອງ. ມື້ນີ້ມາຫຼາຍຄົນ ອັບເດດທີມງານຕື່ມຂຶ້ນມາອີກສອງຄົນ ເປັນສີ່ພີ່ນ້ອງ. ໂອ້ ປາຄໍ່ໂຕໃຫຍ່ເຕີບເດ້ໂຕນີ້. ມາອີກແລ້ວ ມາອີກແລ້ວ. ໄດ້ອີກແລ້ວ ໂຕທີສາມແລ້ວໄດ໋ມື້ນີ້. ໄດ້ໂຕນ້ອຍແລ້ວນີ້ ລູກມັນ. ມາແລ້ວ ມາແລ້ວ ມາແລ້ວ. ມັນໄລ່ເບັດຫຼາຍເທື່ອຫຼາຍ ສຸດທ້າຍກໍບໍ່ເຫຼືອ ຮຽບຮ້ອຍ. ໂຕບໍ່ໃຫຍ່ພີ່ນ້ອງເອີຍ ແຕ່ວ່າໂຮມກັນຫຼາຍໆໂຕກໍຊິເປັນອັນໃຫຍ່. ອຶບ ອຶບ ຮຽບຮ້ອຍ ບໍ່ໄດ້ຫຍັງ. ເຂົ້າປ່ອງຄັກເລີຍ. ໂອ້ ໂຕນີ້ໃຫຍ່ເດ້ ໃຫຍ່ຫຼືມັນເກາະພື້ນທ້ອງມັນວະ? ໂອ້ ມາອີກແລ້ວ ມາອີກແລ້ວ. ໂຕທີເທົ່າໃດ? ໂຕທີສີ່ແລ້ວມື້ນີ້. ໂຕທີຫ້າໄປຊະ ໂຕທີຫ້າເພິ່ນຍໍຂຶ້ນ ບໍ່ຕົກລົງ. ເອີ ມັນຕົກອີກບໍ່? ຊິຕົກອີກບໍ່? ບໍ່ໄດ້ເດ້. ເລີ່ມໝານແລ້ວ ເລີ່ມໝານແລ້ວ. ໂອ້ ໄລ່ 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 ໄລ່ມາອີກແລ້ວ. ໄລ່ ມ່ວນອີ່ຫຼີຢູ່ນີ້ເນາະ. ຕອນນີ້ອ້າຍກັບຫຳແຫຼກຳລັງອັນນະ ກຳລັງຢືມເຮືອເຂົາເຈົ້າ ຢືມແບບເຈົ້າຂອງເພິ່ນບໍ່ຢູ່ ຢືມປາກເປົ່າ ຊິໄປສິດປາກົດນຳພີ່ນ້ອງ ແລ້ວກໍຊິເລາະສິດເບິ່ງປາຂາວປາສູດນຳນີ້ແຫຼະ ແຖວລຳແມ່ນ້ຳເຊ ເຊຈຳພອນພີ່ນ້ອງ. ແມ່ນ້ຳກໍຖືວ່າບົກແຮງມາມື້ນີ້ນະ ຈາກມື້ກ່ອນເຫັນບໍ່ ຄອງສີແດງໆທາງຫຼັງອ້າຍນະ ແຕ່ວ່າມາມື້ນີ້ຖືວ່າບົກລົງຢູ່ປະມານແມັດໜຶ່ງພຸ້ນແຫຼະພີ່ນ້ອງ ຖືວ່າບົກແຮງສຸດໆເລີຍ. ໄປພີ່ນ້ອງ ດຽວເຮົາເລາະຕົກປານຳກັນພີ່ນ້ອງ ໄດ້ໜ້ອຍໄດ້ຫຼາຍມາຕິດຕາມເບິ່ງນຳກັນ. ຖືກແລ້ວພີ່ນ້ອງ ຖືກແລ້ວ ຖືກເບັດ ເຮົາຈະໃຫ້ອ້າຍດຶງເອົາຂຶ້ນມາລະ ມັນໝາກເບັດອ່ອນໆເດ້. ພໍ່ໃຫຍ່ ເອົາຂຶ້ນມາ ໝາກເບັດຊິຫັກ ໝາກເບັດຊິຫັກ. ອຸ້ຍ ໝາກເບັດຫັກແລ້ວ ຂຶ້ນ ຂຶ້ນ. ອຸ້ຍ ພີ່ນ້ອງ ມາແລ້ວ ມາແລ້ວ ໂຕໜຶ່ງມັນຕື່ນເນາະ. ປາດໂທ້ ມານ ມານ ຫັກ ລາ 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 ໃຊ່ ໝາກເບັດ ບໍ່ໄດ້ລາ ຫຼຸດ. ບໍ່ ອ້ວນອີ່ຫຼີພີ່ນ້ອງ ປາແມ່ນ້ຳເຊ ເບິ່ງເດີ ປາຄໍ່ ອ້ວນຄັກອີ່ຫຼີ ຕຸ້ຍກົມອຸຍລຸຍເລີຍ. ຄັກໆໆ ມ່ວນແຫຼະພີ່ນ້ອງມື້ນີ້ ເປັນມື້ທີ່ວ່າໝານ. ຄຳນ້ອຍລະສິດເຫຍື່ອເໝັນ ເຮົາກໍອາດລະສິດເຫຍື່ອ ເປັນເຫຍື່ອສະປູນ ເຫຍື່ອປາລ່າເນື້ອ ພວກປາອັນນັ້ນແຫຼະ ປາສູດ ແລ້ວກໍພວກປາຂາວ. ປາຂາວມື້ນີ້ຍັງບໍ່ເຫັນຈັກໂຕ ໜ້າຊິເປັນອາກາດແບບມັນບໍ່ມີແດດ ມັນຄຶ້ມ ມັນເລີຍຈັ່ງນັ້ນແຫຼະ. ເຮົາກໍບໍ່ຊ່ຽວຊານປາຂາວປານໃດ ແຕ່ວ່າຄືມື້ກ່ອນກໍກັດຢູ່ ແຕ່ວ່າມື້ນີ້ມັນງຽບຜິດປົກກະຕິເລີຍ ບໍ່ມີກັດເລີຍ ງຽບກິບເລີຍ ປາຂາວບໍ່ເຫັນເລີຍ. ເພິ່ນມີແຕ່ບໍ່ຢາກເຂົ້າກັບໃຜ ພີ່ຈະເອົາໄປພັງໃຫ້ນາຍພາຍມາຜູ້ດຽວ. ໄປພັງຂ້າງນີ້ກ່ອນ ແລ້ວຊຸມຂ້ອຍຊິຂຶ້ນໄປຫາສິດປາຄໍ່ກ່ອນ. ເຮືອນ້ອຍພີ່ນ້ອງເອີຍ ຢູ່ນ້ຳເລິກບໍ່ໄດ້. ໄປແດມໜ້ອຍ ສິດປາກົດຖືກບໍ່? ໄດ້ຢູ່ ໄດ້ຢູ່ບໍ່? ນ້ຳເຊຍັງກວ້າງພີ່ນ້ອງເອີຍ ຍັງເປັນຊ່ວງທີ່ວ່ານ້ຳຍັງຫຼາຍຢູ່. ອີກປະມານເດືອນໜຶ່ງນີ້ ນ້ຳຊິລົງ ແລະ ຍັກລົງມາວາງທາງພີ້ ແລ້ວກໍຊິຍ່າງຂ້າມໄປຂ້າມມາໄດ້ຢູ່ຈຸດນີ້. ເປັນບ່ອນທີ່ວ່າເຮົາເຄີຍມາຕຶກປາ ເອົາແຫມາຕຶກບັດນີ້. ແຕ່ຊ່ວງນີ້ສິດເບັດກ່ອນ ເພາະວ່ານ້ຳຍັງຫຼາຍແຮງ. ຍາມນີ້ລົມພັດຂີ້ດິນຊາຍມາໂຮມກັນ ເປັນຄື້ນຄັກເລີຍພີ່ນ້ອງ ຄື້ນຊາຍ. ເບິ່ງສະພາບນັກຕົກປາ ເກີບຈົນໃສ່ບໍ່ໄດ້ ມັນຂີ້ຕົມຫຼາຍແຮງ ກໍເລີຍຍ່າງແບບຕີນເປົ່າ ເກີບປະໄວ້ຢູ່ເຮືອ. ອ້າຍລັກຊິດເບັດຖ່າຍຢູ່ຂົວ ໄດ້ແຕ່ຫຳໜ້ອຍ ຕົກປາກົດພີ່ນ້ອງ. ຕົກປາກົດກໍໄດ້ຢູ່ ແຕ່ວ່າລາວຕົກຜູ້ດຽວມັນບໍ່ມີອັນເຄື່ອງມື ພວກອັນຕະກົ່ວມັນຂາດ ເຫຼືອອັນດຽວ ຕົກນຳກັນບໍ່ໄດ້. ມື້ນີ້ແບ່ງກັນພີ່ນ້ອງ ແບ່ງກັນຫາ ຫຳໜ້ອຍເປັນຜູ້ຫາປາກົດຜູ້ດຽວ ກາຍຫັ້ນລະແມ່ນຊິດປາສູດກັບປາຄໍ່. ປາກົດພີ່ນ້ອງ ສ່ວນຫຼາຍເປັນຕົວນ້ອຍ ແຕ່ວ່າໄຄກວ່າບໍ່ຖືກ ໜໍ່ໃຫຍ່ກະໄຄກວ່າບໍ່ໄດ້. ເອົາເກີບໃຫ້ແດ່ມີ ໂອ້ ອ້າຍລາວໄດ້ປາຄໍ່ ປາຄໍ່ເນາະ ຕົວໃຫຍ່ເຕີບພີ່ນ້ອງ ແຕ່ຍັງບໍ່ສ່ຳຕົວເຮົາໄດ້ຫວ່າງເຊົ້ານີ້. ນ້ຳມັນບົກມັນແຫ້ງ ກໍເລີຍເລາະລ້າງຂີ້ດິນຊາຍ. ປີ້ງຈັກໂຕ ສອງໂຕບໍ? ຄໍ່ນ້ອຍເດ້ ບໍ່ປີ້ງບໍ? ໂອ້ ລາວໄດ້ປາຄໍ່ສອງໂຕເດ້. ປາສູດກັບປາຄໍ່ ປາສູດພີ່ນ້ອງ ປີ້ງປາສູດກັບປີ້ງປາຄໍ່. ໂອ້ຍ ປີ້ງປາຫຼຸດມືພີ່ນ້ອງເອີຍ ຕົກນ້ຳ ດີແຕ່ວ່າຍັງບໍ່ໄປ. ປີ້ງປານະ ຕົກນ້ຳ. ໄປພີ່ນ້ອງ ໄປປີ້ງປາກິນ ປີ້ງປາກິນທ່ຽງກ່ອນ. ມື້ນີ້ກໍຊິມີປາສູດກັບປາຄໍ່. ກິນເຂົ້າເດີທຸກຄົນ ປາສູດ ປາສູດ ປາຄໍ່. ອ້າຍລາວກິນເຂົ້າບໍ່ລົງເລີຍ ລົດລາວຮົ່ວ. ບໍ່ລົງເດ້ ກິນກ່ອນໝູ່. ກິນກ່ອນໝູ່ບໍ? ບໍ່ລົງຄືກັນ. ຄືບອກຫິວເຂົ້າ. ຍັງຊິວ່າກິນເຂົ້າບໍ່ລົງ. ພາຜູ້ໃຫຍ່ມານີ້ຫິວເຂົ້າເນາະ. ເຊື່ອມັນສົມບູນບໍ່? ໄປເກີດບໍ່? ລົມລົດກັບ ຄືວ່າລົມໜາວຢູ່ກັບລົດບໍ່ມີລົມ. ໄປຫາຈອດລົດ. ໄປພີ່ນ້ອງ ໄປເບິ່ງບ້ານດົງບູນນຳກັນ. ບໍ່ເຄີຍເຫັນຈັກເທື່ອພີ່ນ້ອງ ໄດ້ຍິນແຕ່ຊື່ບ້ານດົງບູນ. ພາໄປຈອດລົດ ເພາະວ່າຜູ້ລາວເຝົ້າບັກລາວວ່າ ບ້ານດົງບູນນີ້ໃກ້ ໃກ້ກວ່າທາງເມືອນະ ແຕ່ວ່າຕີນລົດອ້າຍຮົ່ວ ກໍເລີຍພາລາວໄປປ່ຽນສາຍ. ບໍ່ໄກເນາະບ້ານເຂົາ ທາງໄປກໍງາມອີ່ຫຼີພີ່ນ້ອງເອີຍ ມີຮົ້ວສອງຂ້າງທາງ. ທາງນີ້ບໍ່? ຢູ່ນີ້ບໍ່? ຕິດລົດຮົ່ວ ປ່ຽນສາຍລົດ. ບ່ວງບໍ່ຢູ່ ເບິ່ງກ່ອນ ແຕ່ວ່າມັນຍັງໜາ. ມາເບິ່ງບ້ານເຂົາເຈົ້ານະ ແປກຫູແປກຕາເດ້ພີ່ນ້ອງເອີຍ ມີແຕ່ທົ່ງຫຍ້າ ທົ່ງຫຍ້າແພກແບບເຕັມເບິດເລີຍ. ໂອ້ ສຽງທະນູວາວເທິງຟ້າ ສຽງດັງຕອບໂຕ້ກັບກະແສລົມ. ຫຍ້າແພກແບບເຂົາເຈົ້າເອົາໄປສານໄຜ່ຫຍ້າ ສານໄຜ່ຫຍ້າມຸງຫຼັງຄາຖຽງ ເອົາໄປຂາຍ. ບາງຄົນກໍສານຂາຍ ບາງຄົນກໍສານມຸງຖຽງຄືເຈົ້າ. ບັນຍາກາດງຽບໆ ເປັນບ້ານຊອກຫຼີກ ບໍ່ແມ່ນເສັ້ນທາງຫຼັກປານໃດ. ຮອບແລງພີ່ນ້ອງ ຖືກປາຄາວ ຖືກປາຄາວ. ໂອ້ ໃຜຊິໝານ ແມ່ນ້ຳນ້ອຍໝານກ່ອນໝູ່. ລົງໄປເອົາດູຫະ ຢູ່ບໍ່? ຄ່ອຍໆຢ່ອນລົງເດີ ຢ້ານຢຽບນ້ຳ. ໄປບໍ່? ໄປແລ້ວ. ຍັງຕິ ໄປແລ້ວພຸ້ນ ຄົນນະໄປແລ້ວ. ມັນຊິໄປແຕ່ມັນຂອງນີ້ແຫຼະ ປາ ປາຂາວບໍ່ໜ້ອຍ ມັນກິນຍາມມື້ແລງ ກັດບໍ່ອີກ? ອໍ ເທີ ກຳລັງເດືອດພີ່ນ້ອງ ກຳລັງເດືອດ. ປາບໍ່ໄດ້ໄປ ປານະ ຍັງບໍ່? ກຳ ກຳແໜ້ນໆ ກຳ ໄມ້ດຽວພີ່ນ້ອງ ໄມ້ດຽວ ຮຽບຮ້ອຍເລີຍ. ວ້າວ ປາຂາວອີກແລ້ວພີ່ນ້ອງ ກິນຍາມມື້ແລງນະ. ກໍຫຼັງບໍ່? ກໍຫຼັງມັນເດ້ນີ້ ບໍ່ໄດ້ກິນປາ. ບີບ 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 ລອກໂຕກົດທີ່ສະປູນ. ໂອເຄ ມັນບໍ່ໄດ້ກິນ ແຕ່ວ່າເບັດໄປເກາະມັນຊື່ໆ. ຢ່າໄປດູຫາງມັນນີ້ ລົງນ້ຳ. ຄືແບບນີ້ແລ້ວເຮົາ ໂອ້ຍ ກໍຫຼັງຂ້ອຍນະ ມັນກໍບໍ່ກໍຫຼັງປາອັນນັ້ນ ໃນໂຕຈະ 10 ໂລມາແບບນີ້ເນາະ. ຖືກແບບງົງໆ ບໍ່ໄດ້ຕັ້ງໃຈກິນ. ໝານໆໆໆ ຖືກແບບໃດກໍຢ່າ ໝານ. ປົດເອົາ ເອົາ ປົດເອົາ ປົດ ຕອນນີ້ດຽວຊິຈັບປາໃຫ້. ໂອເຄ ມາໃສ່ຖົງ ໂຕແລກຂອງມື້ນີ້. ໂອ້ຍ ເຮົາຊິປົດເຫຍື່ອເຂົາຊະກ່ອນ. ຮຽບຮ້ອຍເລີຍ ຂອງເລີຍ. ຄົວໂຕນີ້ເຮົາຈອງ. ໂອ້ຍ ໜ້ອຍເຮັດກັບບາບປາອີ່ຫຼີ ມັນບໍ່ໄດ້ຢາກກິນ ກໍເກາະຫຼັງມັນເອົາ. ໜ້ອຍ ໂຕນັ້ນມັນເກາະຫຼັງປາຕອງໃຫຍ່ມາ ຄືຊິດີເນາະ. ຖືກບໍ່? ເກາະຫຼັງເລີຍ. ມັນກໍໜ້າຊິໄລ່ຢູ່ ແຕ່ວ່າໄລ່ແລ້ວມັນບໍ່ກັດແຫຼະ ບັງເອີນແບບໝາກເບັດໄປຖືກຫຼັງມັນ. ຫຼັງມັນພັດອ່ອນໆ ນິ້ມໆ. ຂະໜາດຕໍໄມ້ມັນຍັງເກາະເຂົ້າເນາະ ພາສາຫຍັງສະຫຼັງປາ. ເມືອກ່ອນພີ່ນ້ອງ ບັດນີ້ ໄດ້ປາພໍໄດ້ແກງ ແກງປັນກັນບໍ່? ປາຄໍໃຫຍ່ ປາຄໍໃຫຍ່ເຕີບສອງໂຕພີ່ນ້ອງ ແລ້ວກໍປາກົດ ປາກົດກໍຊິບໍ່ຫຼາຍປານໃດ ຖືວ່າໄດ້ໂຕໃຫຍ່ມື້ນີ້ ແຕ່ວ່າຊິໄດ້ອັນບໍ່ຫຼາຍຄືມື້ມາກັບຫຳນ້ອຍ ແຕ່ວ່າໄດ້ໂຕໃຫຍ່. ໄປພີ່ນ້ອງ ເດີນທາງກັບກ່ອນ ເອົາປາມາແບ່ງກັນຢູ່ບ້ານພຸ້ນແຫຼະ. ລົດຂຶ້ນໂນນ.